ບາຍດີນະທຸກຄົນ. ຫຼັງຈາກທີ່ຝົນຕົກຕິດຕໍ່ກັນມາເປັນເວລາຫຼາຍມື້ເນາະ, ບ່າວເດືອນຈະພາທຸກຄົນມາຊົມເບິ່ງນ້ຳທີ່ແຄມຄານແຄມຄອງເນາະ, ເພາະວ່າເຂົາໄດ້ຍິນວ່ານ້ຳຂຶ້ນຫຼາຍ. ດຽວພາທຸກຄົນມາເບິ່ງມາຊົມໄປນຳກັນເນາະ. ຖືວ່ານ້ຳນີ້ກໍຂຶ້ນຫຼາຍພໍສົມຄວນເນາະ. ປີນີ້ກັບປີກາຍກໍໜ້າຈະຄ້າຍໆ ສ່ຳໆກັນເນາະ, ແຕ່ວ່າຮູ້ສຶກວ່າຂຶ້ນຫຼາຍແຮງ ຈົນວ່າຮອດແຄມທາງມໍ່ໆ. ນ້ຳຂຶ້ນຫຼາຍແຮງແລ້ວທຸກຄົນ ຈົນເກືອບຮອດຫົນທາງເລີຍ. ໂຕທາງແຄມຄານຕີນພູສີເນາະ. ດຽວບ່າວເດືອນຈະພາທຸກຄົນໄປຊົມໄປເບິ່ງນຳກັນເນາະ, ລຽບຕາມແຄມຄານລົງໄປທາງດ້ານລຸ່ມ ແລ້ວກໍແຄມຄອງ ເບິ່ງແຕ່ລະຈຸດແຕ່ລະຈຸດວ່າຂຶ້ນຮອດໃສເນາະ. ດຽວໄປຮັບໄປຊົມໄປເບິ່ງນຳກັນເລີຍເນາະ ເພາະວ່ານ້ຳຂຶ້ນຫຼາຍແຮງປີນີ້. ຈຸດນີ້ນ້ຳກໍຄືວ່າຂຶ້ນສູງຫຼາຍເນາະ ລອງຈາກບ່ອນທີ່ລົງມາ ແລ້ວກໍຮູ້ສຶກວ່ານ້ຳໄຫຼແຮງຕົງຈຸດນີ້ເນາະ. ໂຕທາງຂຶ້ນແຄມຄານໄປ ຖືວ່າມີຂີ້ເຫຍື້ອມີຫຍັງໄຫຼລົງມາຫຼາຍ. ຖືວ່ານ້ຳຈຸດນີ້ໄຫຼແຮງພໍສົມຄວນເນາະ ຄືທຸກຄົນເຫັນ ແລ້ວກໍຈະມີຂີ້ເຫຍື້ອມີຫຍັງໄຫຼລົງມາພ້ອມ. ແລ້ວກໍຕອນນີ້ຝົນກໍຍັງ ຖືວ່າຍັງຕົກລົງມາຢູ່ຕະຫຼອດເນາະ, ຊ່ວງກໍແບບຕົກຍາວ. ແລ້ວຮອງຈາກໂຕທາງຂຶ້ນປາກຄານເມື່ອກີ້ ແລ້ວມາບ່ອນນີ້ກໍຖືວ່າໄຫຼແຮງກວ່າໂຕເທິງອີກເນາະ ຄືທຸກຄົນເຫັນ. ໂອ້ໂຫ ສຽງນ້ຳສຽງຫຍັງ ຖືວ່າມັນໄຫຼທັງໃສ່ທັງແຄມນີ້ເລີຍເນາະ ໂຕນີ້. ຖືວ່າຈຸດນີ້ນ້ຳໄຫຼແຮງກວ່າຈຸດເທິງໄປອີກເນາະ, ຂີ້ເຫຍື້ອຂີ້ຫຍັງກໍຖືວ່າໄຫຼທັງອອກມາຟາກນີ້ເນາະ. ທີ່ແຕ່ວ່າມີຕົ້ນໄມ້ມີຫຍັງກັ້ນໄວ້ທາງນີ້ ຖືວ່ານ້ຳໄຫຼແຮງຈຸດນີ້. ດຽວຈະເປັນແນວໃດນັ້ນ ໄປຮັບໄປຊົມນຳກັນອີກຕໍ່ໆໄປເນາະ. ໄດ້ລົງມາຮອດຈຸດທາງດ້ານລຸ່ມເນາະ, ໂຕນີ້ຈະເປັນຈຸດໂຕປາກຄານ ແລ້ວກໍນ້ຳຄອງປ່ອງໃສ່ກັນເນາະ. ຖືວ່າທາງຟາກເຮົາຢູ່ນີ້ນ້ຳໄຫຼບໍ່ຄ່ອຍແຮງເນາະ, ແຕ່ວ່າມັນຈະຕີອອກໄປທາງຟາກນັ້ນ ແລ້ວກໍປ່ອງເຂົ້າໄປນ້ຳຄອງເນາະ. ຖືວ່າເຂດນີ້ນ້ຳໄຫຼແຮງຢູ່ ແຕ່ວ່າມັນຈະເປັນນ້ຳທີ່ກວ້າງກວ່າໂຕທາງເທິງເນາະ, ຖືວ່າມັນຕີອອກໄປຟາກນັ້ນຫຼາຍກວ່າເນາະນ້ຳ, ແຕ່ກໍຖືວ່າໄຫຼແຮງພໍສົມຄວນ. ແລ້ວກໍລົງມາທາງດ້ານລຸ່ມພີ້ ຖືວ່ານ້ຳຄອງກໍຂຶ້ນຫຼາຍພໍສົມຄວນເນາະ, ນ້ຳຄອງນີ້ຖືວ່າຂຶ້ນເກີນຂອບຂຶ້ນມາຫຼາຍແມັດຢູ່ເນາະ. ເພາະວ່າເປັນເຮືອເປັນຫຍັງຊີ້ກະຈະຈອດຂຶ້ນມາສູງກວ່າເກົ່າເນາະ, ເພາະແຕ່ກີ້ນ້ຳມັນຈະຢູ່ທາງລຸ່ມໆ. ນີ້ນ້ຳຄອງກໍຖືວ່າຂຶ້ນຫຼາຍເນາະທຸກຄົນ.